າຍດີ ມີໃຜຈື່ວີນາບໍ່? ຄັນບໍ່ຈື່ຊິປົດໝວກໃຫ້ເບິ່ງ. ນີ້ເນາະ ໃສ່ໝວກ ມື້ນີ້ມາດຳນາ ແຕ່ວ່າທີ່ຈິງໜ້າຕ້ອງຫຸ້ມ ແຕ່ວ່າບໍ່ເປັນຫຍັງດອກເນາະ ລູກຊາວໄຮ່ຊາວນາດຳກະຢ່າມັນ ໃສ່ກຸບພໍບໍ່ຖືກແດດກະພໍລະ ພໍບໍ່ເປັນໄຂ້ເນາະ ຈັກໜ້ອຍຊິເປັນໄຂ້ໄປໂຮງໝໍອີກ. ແຕ່ວ່າມື້ນີ້ຫັ້ນມາດຳນາ ແຕ່ແມ່ບອກວ່າບໍ່ໄດ້ດຳລູກ ດຳມື້ອື່ນ. ມື້ນີ້ຫັ້ນລູກກ້າກະມີ ນ້າສາວ ແມ່ ອາ ມາຊ່ອຍ ມື້ນີ້ນະມາຫຼົກກ້າ ມີແຕ່ຍາດໆພີ່ນ້ອງນີ້ແຫຼະມາຫຼົກ ແລ້ວກະວີນາກະຊິມາຫຼົກ ແລ້ວກະລອງເບິ່ງວ່າວີນາຊິຫຼົກກ້າເປັນບໍ່ເນາະ. ລູກຊາວໄຮ່ຊາວນາເຮັດຈັ່ງໃດກະຕ້ອງເປັນເນາະ ບໍ່ໄດ້ດຳນາຫຼາຍຟ້າຫຼາຍປີກະຕ້ອງເປັນເນາະ. ບໍ່ແມ່ນຫຼົກງ່າຍເນາະ. ແມ່ ກ້າເຮົາໄດ້ຈັກເດືອນລະແມ່? ເດືອນ ພໍດີໄດ້ເດືອນມື້ນີ້. ເພິ່ນບອກວ່າກ້າກະຫາກະໄດ້ເດືອນມື້ນີ້ເນາະ. ກ້າໄດ້ຈັກເດືອນແລ້ວ? ໄດ້ເດືອນມື້ນີ້ເພິ່ນວ່າ. ກ້າໄດ້ຈັກມື້? ຊິວ່າກ້າໄດ້ຈັກມື້ກະບໍ່ວ່າໄດ້ເນາະ ວ່າກ້າໄດ້ຈັກເດືອນ. ຮອດເດືອນລະຫວາ? ແຕ່ອັນ ກ່ອນຊິແຕະເພິ່ນກະຕ້ອງບອກວ່າຊ່ຳໆກ່ອນເນາະ. ເບິ່ງເດີ ຊິມັດເປັນບໍ່? ນີ້ ທາງດ້ານ ກົບກ້າໃຫ້ມັນຄອບໆ ໃຫ້ມັນເຂົ້າກັນ ເວລາດຳມັນຈຶ່ງງ່າຍ. ນີ້ມັດ ມັດກ້າ. ນີ້ ໂສມໜ້າຂອງມັດກ້າວີນາ ເຊື່ອລະບອກວ່າເປັນລູກຊາວໄຮ່ຊາວນາ ຫຼາຍຄົນວ່າເປັນຜູ້ດີຕີນແດງ. ໂອ້ຍ ອັນ 20 ປີກ່ອນນີ້ ຊິດຳໄຮ່ດຳນາເປັນບໍ່? ນີ້ເປັນວິດີໂອທີ່ວີນາຫຼົກກ້າເນາະ ກຳລັງຕີວ່າເປັນລູກຊາວນາເນາະ. ໂອເຄ ບາຍບາຍ ຢ່າລືມກົດໄລເດີ.